ຄົນທີ່ພະຍາຍາມປຸກປັ່ນກະແສຮັກຊາດ ເພື່ອສູ້ກັບປະເທດອ້ອມຂ້າມ ຫຼືວ່າປະເທດໃກ້ຄຽງ ໂດຍທີ່ບໍ່ຄິດເນາະ ແລ້ວກະບໍ່ຫາວິທີການທີ່ຈະແກ້ໄຂບັນຫາດ້ວຍສັນຕິວິທີເນາະ ຖືວ່າພວກນີ້ແມ່ນພວກຄິດບໍ່ດີຕໍ່ຊາດເນາະ ຫຼືວ່າອາດຈະມີແນວແອບແຝງເບື້ອງຫຼັງເນາະ ຈະເປັນປະເທດມະຫາອຳນາດບໍ ຫຼືວ່າຄູ່ພາຄີໃດໜຶ່ງເນາະ ຈັ່ງຊັ້ນເນາະ. ຢ່າລືມວ່າເມື່ອເກີດສົງຄາມເກີດຂຶ້ນ ຄວາມຂັດແຍ່ງເກີດຂຶ້ນ ສົງຄາມຈະປິດໄດ້ງ່າຍບໍ? ບໍ່ໄດ້ງ່າຍເນາະ. ມັນຈະມີການທຳລາຍທຸກສິ່ງທຸກຢ່າງເນາະ ໃນປະເທດ ທຳລາຍສັງຄົມ ທຳລາຍຊັບສິນ ທຳລາຍຊີວິດຂອງປະຊາຊົນເນາະ ທະຫານ. ດັ່ງນັ້ນ ຖ້າຕົນເອງຮັກຊາດແທ້ໆເນາະ ຄວນພັດທະນາຕົວເອງເນາະ ຝຶກຝົນຫຼໍ່ຫຼອມຕົນເອງໃຫ້ເປັນຄົນດີ ຄົນເກັ່ງເນາະ ເປັນຄົນທີ່ມີຈິດໃຈຮັກຊາດເນາະ ຢ່າງແທ້ຈິງເນາະ. ຕົວເອງເກັ່ງຂຶ້ນເນາະ ມີເງິນມີຄຳ ມີຄວາມຮູ້ ເຮົາກໍໄດ້ໄປສັ່ງສອນ ໄປສິດສອນເນາະ ຄົນລຸ້ນຫຼັງເນາະ ໃຫ້ເຂົາເຈົ້າພັດທະນາເນາະ ທຽບທັນ ຫຼືວ່າທຽບເທົ່າ ຫຼືວ່າເກັ່ງກວ່າປະເທດອື່ນເນາະ ແລ້ວເຮົາກໍຈະເປັນບຸກຄົນທີ່ຊ່ວຍຊາດໄປອັດຕະໂນມັດ